ມາເດີທຸກຄົນ ກິນເຂົ້າ ກິນເຂົ້າແລງນຳກັນເດີ. ມື້ນີ້ມີອາຫານຢູ່ສອງເມນູເນາະ. ຕົວນີ້ກໍຈະເປັນອາຫານບ້ານນາເນາະ. ຕົວນີ້ຈະເປັນຜັກໜໍ່ອ່ອນ ຂຶ້ນນຳທົ່ງນາເດີ. ຕົວນີ້ເຂົາເຈົ້າກ່ຽວເຂົ້າແລ້ວ ມັນກໍຂຶ້ນກາງໄຮ່ນາເລີຍ. ຕົວນີ້ເຂົາເຈົ້າພາມາແຕ່ພຸ້ນນະເນາະ ຊຳເໜືອ ຊຳໃຕ້ພຸ້ນນະ. ຕົວນີ້ກໍແກງໝາກປົມ ແຕ່ໄທວຽງນີ້ຈັກເຂົາເອີ້ນໝາກຫຍັງເນາະ ໝາກນີ້. ແຕ່ບ້ານແມ່ສອນນະເອີ້ນໝາກປົມ ແກງໃສ່ກະດູກໝູ. ແຕ່ວ່າພິເສດນີ້ ຜັກໜໍ່ນີ້ ແມ່ສອນນີ້ມັກສຸດ. ກິນຜັກໜໍ່ນີ້ຕ້ອງແມ່ນແຈ່ວຂີງເທົ່ານັ້ນເດີ. ຖ້າແຈ່ວອັນອື່ນກໍມັນບໍ່ເຂົ້າ ຕ້ອງແຈ່ວຂີງນີ້ ຕ້ອງແຈ່ວຂີງມັນນີ້. ຂີງນີ້ແມ່ນຕ້ອງແມ່ນເປັນຂີງແຂງ ຂີງແກງ ໄທອັນແມ່ສອນວ່າ ຕ້ອງແມ່ນເປັນຂີງແຂງ ມັນຫອມດີ. ວ່າສຸດຍອດເລີຍ. ມາເລີຍ ລອງກິນໃຫ້ເບິ່ງ. ເຂົ້າກໍເປັນເຂົ້າໄກ່ນ້ອຍ ຫອມໆ ອ່ອນໆ ແຊບສຸດ. ຜັກນີ້ເຮົາຕ້ອງໄດ້ເອົາຮາກມັນອອກເດີ ເອົາຮາກມັນອອກ ແລ້ວກໍເຮົາກໍລ້າງດີໆ ລ້າງຫຼາຍໆນ້ຳ ແລ້ວເອົາໄປແຊ່ນ້ຳເກືອເດີ. ຕ້ອງໄປແຊ່ນ້ຳເກືອປະມານ 10 ຫາ 15 ນາທີເນາະ. ກໍບໍ່ຮູ້ວ່າເຂົາພາແຊ່ຫຍັງ ແຕ່ວ່າພໍ່ແມ່ເຂົາເວົ້າມາ.